ດຄຳທຳນາຍປີໃໝ່ລາວ ຈສ 1387 ພ.ສ. 2568. ອີງຕາມປະຕິທິນລາວສະບັບວັດປ່າໂພນພາວວັນນາລາມ ນະຄອນຫຼວງພະບາງ ໄດ້ຄິດໄລ່ ແລະ ທຳນາຍເຫດການປີໃໝ່ລາວ ຈສ 1387 ພ.ສ. 2568 ໄວ້ວ່າ ມື້ສັງຂານຫຼວງ ກົງກັບວັນຈັນ ແຮມ 2 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 14 ເມສາ 2025 ເວລາ 4 ໂມງ 30 ນາທີ 00 ວິນາທີ. ມື້ສັງຂານເນົາ ວັນອັງຄານ ແຮມ 3 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 15 ເມສາ 2025. ວັນສັງຂານຂຶ້ນ ວັນພຸດ ແຮມ 4 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 16 ເມສາ 2025 ເວລາ 8 ໂມງ 27 ນາທີ 36 ວິນາທີ. ປ່ຽນວັນຖະເຫຼີງສົກປີໃໝ່ລາວ ຈຸລະສັກກະລາດເປັນ ຈສ 1387. ນາງສັງຂານຊົງພະນາມວ່າ ໂຄລະຄະເທວີ ຊົງພະຫຸລັດທັດດອກກາງຂອງ, ອາພອນປະດັບດ້ວຍແກ້ວມຸກດາຫານ, ສະເຫວີຍນ້ຳນົມເປັນອາຫານ, ພະຫັດຂວາຖືພະຂັນ ຫຼືວ່າງ່າວ, ພະຫັດຊ້າຍຖືໄມ້ຄ້ອນເທົ້າ, ສະເດັດນອນມາເທິງຫຼັງເສືອເປັນພາຫະນະ. ເກນພິລຸນນະສາດ, ພະພຸດເປັນອະທິບໍດີ, ນາກຫຼິ້ນນ້ຳຫ້າໂຕ, ບັນດານໃຫ້ຝົນຕົກ 600 ຫ່າ, ຕົກໃນຂອບຈັກກະວານ 240 ຫ່າ, ຕົກໃນປ່າຫິມະພານ 180 ຫ່າ, ຕົກໃນມະຫາສະໝຸດ 120 ຫ່າ, ຕົກໃນໂລກມະນຸດ 60 ຫ່າ. ເກນທາລາທິຄຸນ, ຕົກລາສີອາໂປ, ນ້ຳຈະມາກ, ຝົນຕົກຕະຫຼອດປີ, ນາດອນນາລຸ່ມຈະດີທັງສອງຢ່າງ, ຈະມີລົມພັດບາງຄັ້ງບາງຄາວມາຈາກທິດທັງສີ່ຕາມລະດູການ. ເກນທັນຍາຫານຊື່ວ່າ ລາພະ, ເຂົ້າກ້າໄຮ່ນາຈະໄດ້ຜົນ 10 ສ່ວນ ເສຍແຕ່ສ່ວນດຽວ, ປະຊາຊົນຈະມີຄວາມສຸກສະບາຍດີ, ທັນຍາຫານຈະມີບໍລິບູນອຸດົມດີ. ພະລະສະມັງສາຫານ, ຜົນໄມ້ຈະດົກມາກ, ຊີ້ນປາອາຫານຈະອຸດົມສົມບູນດີ. ລຸກຂະຊາດ, ໄມ້ເດື່ອເປັນພະຍາ, ຄົນທັງຫຼາຍຈະຢູ່ເຢັນເປັນສຸກແລ. ເກນກາລະໂຍກ, ວັນສຸກເປັນທຸງໄຊ, ວັນສຸກເປັນອະທິບໍດີ, ວັນເສົາເປັນອຸບາດ, ວັນອາທິດເປັນໂລກາວິນາດ. ເນື່ອງໃນໂອກາດປີໃໝ່ລາວ, ຂໍໃຫ້ທຸກຄົນປວງຊົນລາວບັນດາເຜົ່າ ຈົ່ງມີແຕ່ຄວາມສຸກຄວາມຈະເລີນຕະຫຼອດປີ ແລະ ຕະຫຼອດໄປ.